ສະຫວັນນະເຂດ ດິນແດນທີ່ກວ້າງໃຫຍ່ໄພສານ, ມີເນື້ອທີ່ຫຼາຍກວ່າ 21,774 ກິໂລຕາແມັດ, ທັງເປັນດິນແດນທີ່ອຸດົມສົມບູນ, ມີອາລິຍະທຳເກົ່າແກ່ ແລະ ເປັນຖິ່ນກຳເນີດຂອງບັນພະບຸລຸດຜູ້ອາດຫານ, ຕັ້ງຢູ່ພື້ນດິນຕອນກາງຂອງປະເທດລາວ, ໄດ້ຮັບການສະຖາປະນາຂຶ້ນເມື່ອ 100 ກວ່າປີມາແລ້ວ. ເມື່ອກ່ອນ, ດິນແດນອັນເປັນທີ່ຕັ້ງຂອງແຂວງສະຫວັນນະເຂດນີ້ ຕັ້ງຢູ່ໃນອານາຈັກສີໂຄດຕະບອງ, ພໍມາຮອດສະຕະວັດທີ 17 ໄດ້ມີຊຸມຊົນຕັ້ງຂຶ້ນ ເອີ້ນວ່າເມືອງຫຼວງໂພນສິມ ແລະ ຫຼັງຈາກນັ້ນ ຊຸມຊົນກໍໄດ້ແຜ່ຂະຫຍາຍລົງມາແຄມແມ່ນ້ຳຂອງ ແລະ ຕັ້ງເປັນບ້ານທ່າແຮ່. ຕົກມາເຖິງວັນທີ 16 ເມສາ 1895 ສະຫວັນນະເຂດໄດ້ຮັບການສະຖາປະນາຂຶ້ນ, ເຊິ່ງຢູ່ໃນໄລຍະຍຸກອານານິຄົມ. ໃນເບື້ອງຕົ້ນ, ແຂວງສະຫວັນນະເຂດປະກອບດ້ວຍ 17 ເມືອງ, ມີ 595 ບ້ານ ແລະ ມີພົນລະເມືອງພຽງແຕ່ 75,430 ຄົນເທົ່ານັ້ນ, ໂດຍມີຕົວເລກຊາຍຊະກັນຢູ່ທີ່ 14,000 ກັບ 4 ຄົນ. ຕົວເລກຊາຍຊະກັນນີ້ມີຄວາມສຳຄັນທີ່ສຸດໃນຍຸກການປົກຄອງຂອງພວກລ່າເມືອງຂຶ້ນຝຣັ່ງ ເພື່ອເກນໄປອອກແຮງງານ, ແບກຫາມ, ສົ່ງຂ້ຽນ, ສ້າງຖະໜົນຫົນທາງ, ພ້ອມທັງເສຍສ່ວຍໄຖ່ການ. ໃນຕະຫຼອດໄລຍະການປົກຄອງ, ພວກລ່າເມືອງຂຶ້ນຝຣັ່ງບໍ່ໄດ້ມີການສົ່ງເສີມດ້ານການສຶກສາພໍເທົ່າໃດ, ຈົນມາເຖິງປີ 1915 ສະຫວັນນະເຂດຈຶ່ງໄດ້ມີໂຮງຮຽນປະຖົມ ຄື ປະຖົມບ້ານໃຕ້ ຫຼື ບ້ານທ່າແຮ່ ໃຫ້ເປັນໂຮງຮຽນປະຖົມສົມບູນ ມີຫົກຫ້ອງ ແລະ ໂຮງຮຽນບ້ານເໜືອ ຫຼື ບ້ານໄຊຍະພູມ ເປັນໂຮງຮຽນລະດັບມູນລະປະຖົມ, ແຕ່ນັກຮຽນສ່ວນໃຫຍ່ແມ່ນຄົນຕ່າງດ້າວ ເຊັ່ນ ຄົນຝຣັ່ງ, ຄົນຫວຽດນາມ, ຄົນຈີນ, ຄົນອິນເດຍ, ສ່ວນຄົນລາວແມ່ນມີໜ້ອຍ. ຖ້າຢາກຮຽນຕໍ່ມັດທະຍົມກໍຕ້ອງໄປຮຽນທີ່ຮ່າໂນ້ຍ ຫຼື ໄຊງ່ອນ. ໃນດ້ານການຮັກສາສຸຂະພາບຂອງປະຊາຊົນ, ພວກລ່າເມືອງຂຶ້ນຝຣັ່ງເຮັດໄດ້ໜ້ອຍທີ່ສຸດ. ຢູ່ສະຫວັນນະເຂດມີພຽງໂຮງໝໍນ້ອຍ ຫຼື ສຸກສາລາເທົ່ານັ້ນ. ດ້ານຄົມມະນາຄົມ, ພວກຝຣັ່ງເນັ້ນໃສ່ການຂົນສົ່ງທາງນ້ຳເປັນຫຼັກ, ໂດຍອາໄສແມ່ນ້ຳຂອງ ແລະ ສາຂາເປັນຫຼັກ. ສ່ວນເສັ້ນທາງທາງບົກ, ພວກເຂົາໄດ້ສ້າງເສັ້ນທາງເລກທີ 13 ແລະ ເສັ້ນທາງເລກທີ 9 ເປັນເສັ້ນຫຼັກ, ແຕ່ກໍເນັ້ນໃສ່ການຂົນສົ່ງບຳລຸງກຳລັງ ແລະ ຂົນສົ່ງຊັບພະຍາກອນ ແລະ ການຄ້າ ເພື່ອຜົນປະໂຫຍດຂອງພວກເຂົາ. ສຳລັບທາງອາກາດນັ້ນ, ພວກເຂົາເນັ້ນສະເພາະທາງການທະຫານເທົ່ານັ້ນ. ຍ້ອນຄວາມທຸກທໍລະມານ ແລະ ຖືກກົດຂີ່ຂົ່ມເຫງ ທັງທາງດ້ານວັດຖຸ, ຈິດໃຈ, ຮ່າງກາຍ ແລະ ເຫື່ອແຮງ, ບວກກັບຈິດໃຈຮັກຊາດ ແລະ ຮັກອິດສະຫຼະພາບ, ປະຊາຊົນຊາວແຂວງສະຫວັນນະເຂດໄດ້ພ້ອມພາກັນລຸກຮືຂຶ້ນຕໍ່ສູ້ຢ່າງເປັນຂະບວນກວ້າງຂວາງ. ແຕ່ຂະບວນການທີ່ພົ້ນເດັ່ນແມ່ນຂະບວນການຕໍ່ສູ້ຂອງແມ່ແກລມ ແລະ ພໍ່ກະດວດ ໃນຕົ້ນສະຕະວັດທີ 20. ເຖິງວ່າການຕໍ່ສູ້ນັ້ນຈະບໍ່ໄດ້ຮັບໄຊຊະນະ, ແຕ່ມັນໄດ້ຢັ້ງຢືນເຖິງຄວາມບໍ່ພໍໃຈຂອງປະຊາຊົນລາວບັນດາເຜົ່າຕໍ່ການກົດຂີ່ຂົ່ມເຫງຂອງພວກລ່າເມືອງຂຶ້ນຝຣັ່ງ. ພາຍຫຼັງພັກປະຊາຊົນລາວໄດ້ຮັບການສ້າງຕັ້ງຂຶ້ນໃນວັນທີ 22 ມີນາ 1955, ພັກເຮົາກໍໄດ້ນຳພາປະຊາຊົນລາວທັງຊາດມີຄວາມເປັນເອກະພາບ ຕໍ່ສູ້ຢ່າງມີລະບຽບແບບແຜນ. ມາຮອດຕົ້ນປີ 1972 ສູນກາງພັກໄດ້ມີມະຕິຕົກລົງແບ່ງແຂວງສະຫວັນນະເຂດອອກເປັນສອງເຂດ ຄື ແຂວງສະຫວັນນະເຂດຕາເວັນອອກ ແລະ ແຂວງສະຫວັນນະເຂດຕາເວັນຕົກ. ແຂວງສະຫວັນນະເຂດຕາເວັນອອກກວມເອົາແປດເມືອງ ຄື ເມືອງອ່າງຄຳ, ເມືອງເຊໂປນ, ເມືອງພີນ, ເມືອງນາຍົມ, ເມືອງນອງ, ເມືອງຕາໂອ້ຍ, ເມືອງຕຸ້ມລານ ແລະ ເມືອງພູວຽງ. ສ່ວນແຂວງສະຫວັນນະເຂດຕາເວັນຕົກປະກອບມີ 12 ເມືອງ, ໂດຍກວມເອົາທັງເຂດຍາດແຍ່ງ ແລະ ເຂດຄວບຄຸມຊົ່ວຄາວຂອງຝ່າຍວຽງຈັນ, ລວມມີເມືອງພະລານ, ເມືອງພ້ອງ, ເມືອງລະຫານ້ຳ, ເມືອງລະຄອນເພັງ, ເມືອງແກ້ງກອກ, ເມືອງຄັນທະບູລີ, ເມືອງພູມະເຈດີ, ເມືອງສາລະພູມ, ເມືອງສຸລິຍະຄາມ, ເມືອງອາດສະພັງທອງ, ເມືອງອາດສະພອນ ແລະ ເມືອງຄຳອ້ໍ. ພາລະກຳປະຫວັດສາດຂອງອົງຄະນະພັກແຂວງສະຫວັນນະເຂດໄລຍະທຳອິດນັ້ນ ແມ່ນເພີ່ມທະວີການກໍ່ສ້າງ ແລະ ປັບປຸງພັກໃຫ້ໜັກແໜ້ນເຂັ້ມແຂງໃນທຸກດ້ານ, ຕັ້ງໜ້າເອົາໃຈໃສ່ເຕົ້າໂຮມຄວາມສາມັກຄີປວງຊົນທັງຊາດ, ເດັດດ່ຽວຕໍ່ສູ້ຕ້ານກັບພວກຈັກກະພັດຜູ້ຮຸກຮານ ແລະ ລູກແຫຼ້ງຕີນມື. ພໍຕົກມາຮອດວັນທີ 31 ພຶດສະພາ 1975 ກໍສາມາດນຳພາປະຊາຊົນຊາວແຂວງສະຫວັນນະເຂດ ພ້ອມກັນຍາດເອົາອຳນາດການປົກຄອງຈາກຝ່າຍກົງກັນຂ້າມ ມາສູ່ກຳມືຂອງປະຊາຊົນລາວບັນດາເຜົ່າຜູ້ຮັກຊາດໄດ້ ຢ່າງເອກອ້າງທະນົງໃຈເປັນທີ່ສຸດ. ຈົນເຖິງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນວັນທີ 2 ທັນວາ 1975. ພາຍຫຼັງປະເທດຊາດໄດ້ຮັບການປົດປ່ອຍ, ຄະນະພັກ, ຄະນະນຳຂອງແຂວງສະຫວັນນະເຂດ ກໍໄດ້ຖືເປັນສຳຄັນການຮັກສາທາດແທ້ຂອງພັກຊົນຊັ້ນກຳມະກອນ, ນຳພາປະຊາຊົນບັນດາເຜົ່າເຮັດໜ້າທີ່ປົກປັກຮັກສາໝາກຜົນຂອງການປະຕິວັດ, ຕັດສິນໃຈເລີກຮື້ໄມ້ມືນັກສືບສອດແນມຂອງສັດຕູ ແລະ ຄົນບໍ່ດີສ້າງປະໄວ້ໃຫ້ໝົດໄປ, ປັບປຸງລະບົບການປົກຄອງຄືນໃໝ່ ໂດຍປະກາດຍຸບແຂວງຈຳພອນທີ່ຕັ້ງຂຶ້ນໃນລະບອບເກົ່າ ໃຫ້ເຂົ້າເປັນແຂວງສະຫວັນນະເຂດ, ຍຸບໂຮມເມືອງສຸລິຍະຄາມ ແລະ ເມືອງຟ້ອງເຂົ້າເປັນເມືອງຈຳພອນ, ຍຸບເມືອງພູວຽງເຂົ້າກັບເມືອງສອງຄອນ, ຍຸບເມືອງພູມມະເຈດີເຂົ້າກັບເມືອງຄັນທະບູລີ, ຍຸບເມືອງສາລະພູມເຂົ້າກັບເມືອງອຸທຸມພອນ, ຍຸບເມືອງພະລານ ແລະ ເມືອງອາດສະພອນເຂົ້າກັບເມືອງອາດສະພັງທອງ. ໄລຍະນີ້ ເມືອງຕ່າງໆຂອງແຂວງສະຫວັນນະເຂດໄດ້ໂຮມເຂົ້າກັນ, ຍັງເຫຼືອພຽງເຈັດເມືອງ ຄື ເມືອງຄັນທະບູລີ, ເມືອງອຸທຸມພອນ, ເມືອງອາດສະພັງທອງ, ເມືອງຈຳພອນ, ເມືອງສອງຄອນ, ເມືອງພີນ ແລະ ເມືອງເຊໂປນ. ມີພົນລະເມືອງທັງໝົດ 304,641 ຄົນເທົ່ານັ້ນ. ບັນຫາຮີບຮ້ອນທີ່ການນຳຂອງແຂວງໄດ້ຊີ້ນຳນຳພາຈັດຕັ້ງປະຕິບັດໄລຍະປົດປ່ອຍໃໝ່ໆ ແມ່ນການແກ້ໄຂຊີວິດການເປັນຢູ່ຂອງປະຊາຊົນ ແລະ ການໂຄສະນາສ້າງຄວາມຮັບຮູ້ໃໝ່ໃຫ້ປະຊາຊົນຊັ້ນຄົນຕ່າງໆ. ແຕ່ປີ 1975 ຫາປີ 1980 ເປັນໄລຍະທີ່ພົບຄວາມຫຍຸ້ງຍາກທາງດ້ານເສດຖະກິດຫຼາຍທີ່ສຸດ, ແຕ່ການນຳຂອງແຂວງສະຫວັນນະເຂດກໍໄດ້ເດັດດ່ຽວເຮັດໜ້າທີ່ນຳພາປະຊາຊົນຊາວສະຫວັນນະເຂດພັດທະນາເສດຖະກິດສັງຄົມໃນຮູບແບບໃໝ່ ຕາມແນວທາງຂອງພັກທີ່ມີທຸລະກິດຂອງລັດ ແລະ ລວມໝູ່ເປັນຫຼັກ, ໂດຍເລັງໃສ່ການກໍ່ສ້າງລະບົບຊົນລະປະທານເໝືອງຝາຍ ຫັນເປັນຫົວໜ່ວຍສະຫະກອນກະເສດ, ສ້ອມແປງຖະໜົນຫົນທາງ, ການຮັກສາອະນາໄມສາມສະອາດ, ການສົ່ງເສີມສິລະປະຂອງມວນຊົນ ແລະ ອື່ນໆ. ແຕ່ປີ 1981 ຫາປີ 1985 ແນວທາງຂອງພັກເຮົາຍັງຢູ່ໃນໄລຍະຂ້າມຜ່ານກ້າວຂຶ້ນສູ່ສັງຄົມນິຍົມ. ອົງການນຳຂອງແຂວງສະຫວັນນະເຂດສືບຕໍ່ເຮັດໜ້າທີ່ເຕົ້າໂຮມຄວາມສາມັກຄີທົ່ວປວງຊົນ, ປົກປັກຮັກສາ ແລະ ພັດທະນາທ້ອງຖິ່ນ ໂດຍເອົາໃຈໃສ່ສ້າງພື້ນຖານວັດຖຸເຕັກນິກອັນຈຳເປັນ, ນັບແຕ່ໄຟຟ້າ, ນ້ຳປະປາ, ໂຮງຮຽນ, ໂຮງໝໍ, ເສັ້ນທາງຄົມມະນາຄົມຂົນສົ່ງ, ສຳນັກງານອົງການ, ໂຮງຈັກ, ໂຮງງານ ແລະ ສາທາລະນູປະໂພກອື່ນໆ. ພ້ອມກັນນັ້ນ, ການນຳພາຂະຫຍາຍວຽກງານກະສິກຳປ່າໄມ້ ຕິດພັນກັບອຸດສາຫະກຳຂະໜາດນ້ອຍ, ຈໍລະຈອນແຈກຢາຍສິນຄ້າ, ນຳໃຊ້ຫ້າພາກສ່ວນເສດຖະກິດ, ເຮັດໃຫ້ເສດຖະກິດຂອງລັດ ແລະ ລວມໝູ່ໄດ້ມີການຂະຫຍາຍຕົວຢ່າງຕໍ່ເນື່ອງ. ໃນໄລຍະນີ້, ແຂວງສະຫວັນນະເຂດໄດ້ປະກາດສ້າງຕັ້ງເມືອງນອງ ແລະ ເມືອງທ່າປາງທອງຂຶ້ນມາໃນປີ 1984 ເພື່ອສ້າງຄວາມເຂັ້ມແຂງໃຫ້ແກ່ການປົກຄອງໃນລະດັບຮາກຖານ. ນັບແຕ່ປີ 1986 ຫາປີ 1990 ຄະນະພັກ, ຄະນະນຳແຂວງສະຫວັນນະເຂດ ໄດ້ຫັນປ່ຽນການນຳພາຊີ້ນຳຕາມແນວທາງປ່ຽນແປງໃໝ່ຂອງພັກ ເຊັ່ນ ຕ້ານບັນດາທັດສະນະແນວຄິດອັດຕະວິໄສ, ຄວາມຮີບຮ້ອນ, ຟ້າວຟັ່ງໃນການດັດສ້າງສັງຄົມນິຍົມ, ພ້ອມກັບຄວາມຊັກຊ້າໃນການແກ້ໄຂກົນໄກຄຸ້ມຄອງແບບລວມສູນອາຍາສິດ, ບໍລິຫານເກື້ອກູນໃນຂົງເຂດເສດຖະກິດ, ອັນໄດ້ເຮັດໃຫ້ຜົນຂອງການຜະລິດຕົກຕ່ຳ, ຊີວິດການເປັນຢູ່ຂອງພະນັກງານ, ສະມາຊິກພັກ ແລະ ປະຊາຊົນບັນດາເຜົ່າປະສົບກັບຄວາມຫຍຸ້ງຍາກ, ຝືດເຄືອງ ແລະ ອື່ນໆ. ໃນທ້າຍຊຸມປີ 1980 ແຂວງສະຫວັນນະເຂດໄດ້ປະກາດສ້າງຕັ້ງເມືອງໄຊບູລີ ແລະ ເມືອງຊົນນະບູລີ. ພ້ອມນັ້ນກໍໄດ້ມອບໂອນເມືອງສະໝວຍໃຫ້ໄປຂຶ້ນກັບແຂວງສາລະວັນເປັນເມືອງຫຼ້າສຸດ, ຫຼັງຈາກທີ່ເມືອງລະຄອນເພັງ, ເມືອງຕຸ້ມລານ ແລະ ເມືອງຕາໂອ້ຍທີ່ມອບໂອນໄປກ່ອນແລ້ວ. ແຕ່ປີ 1991 ຫາປີ 1995 ແມ່ນການປະຕິບັດ ແລະ ຫັນແນວທາງປ່ຽນແປງໃໝ່ຂອງພັກໃຫ້ເປັນອັນລະອຽດ, ສອດຄ່ອງ, ຮອບດ້ານ ແລະ ແທດເໝາະຂຶ້ນກວ່າເກົ່າ, ໂດຍສະເພາະແມ່ນທາງດ້ານຈິນຕະນາການ, ກໍ່ສ້າງ ແລະ ປັບປຸງພັກທາງດ້ານການເມືອງ, ແນວຄິດ ແລະ ການຈັດຕັ້ງ, ປັບປຸງວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຂອງພັກ, ເປີດກວ້າງການຮ່ວມມືກັບຕ່າງປະເທດຕາມແນວທາງການຕ່າງປະເທດຂອງພັກ, ຊຸກຍູ້ສົ່ງເສີມເສດຖະກິດຫຼາຍພາກສ່ວນ, ເອົາໃຈໃສ່ຫັນປ່ຽນເສດຖະກິດທຳມະຊາດ ແລະ ເຄິ່ງທຳມະຊາດໄປສູ່ເສດຖະກິດສິນຄ້າ. ໃນດ້ານການປົກຄອງ, ແຂວງສະຫວັນນະເຂດໄດ້ປະກາດສ້າງຕັ້ງເມືອງວິລະບູລີໃນ ໃນປີ 1993 ໂດຍແຍກອອກມາຈາກເມືອງເຊໂປນ. ແຕ່ປີ 1996 ຫາປີ 2000 ຄະນະພັກ, ຄະນະນຳແຂວງສະຫວັນນະເຂດ ໄດ້ສືບຕໍ່ນຳພາຊາວສະຫວັນນະເຂດພັດທະນາແຂວງໃຫ້ມີຄວາມເຂັ້ມແຂງຂຶ້ນ. ເສັ້ນທາງເບຕົງໃນຕົວເມືອງສະຫວັນນະເຂດໄດ້ເລີ່ມຕົ້ນສ້າງຂຶ້ນໃນໄລຍະນີ້. ວຽກງານພົ້ນເດັ່ນອີກອັນໜຶ່ງ ກໍແມ່ນເສີມສ້າງຄວາມເຂັ້ມແຂງໃຫ້ແກ່ວຽກງານຊາຍແດນ, ເຮັດໃຫ້ບັນຫາຄວາມປ້ອງກັນຊາດ, ປ້ອງກັນຄວາມສະຫງົບສຸກໄດ້ມີສະຖຽນລະພາບຂຶ້ນກວ່າເກົ່າ. ພ້ອມດຽວກັນນັ້ນ ກໍໄດ້ຂະຫຍາຍເມືອງເພີ່ມຂຶ້ນອີກສາມເມືອງຄື ເມືອງພະລານໄຊ, ເມືອງໄຊພູທອງ ໃນປີ 1997 ແລະ ເມືອງອາດສະພອນ ໃນປີ 1998. ແຕ່ປີ 2001 ຫາປີ 2005 ແຂວງສະຫວັນນະເຂດໄດ້ຮັບການພັດທະນາຢ່າງຕໍ່ເນື່ອງ. ເສດຖະກິດຂະຫຍາຍຕົວສະເລ່ຍໃນລະດັບ 10.60 ສ່ວນຮ້ອຍຕໍ່ປີ, ສະເລ່ຍລາຍໄດ້ຂອງພົນລະເມືອງບັນລຸ 443 ໂດລາສະຫະລັດ, ມີເຂົ້າກຸ້ມກິນ, ທັງມີສ່ວນເຫຼືອແຮ່ໄວ້ ແລະ ສົ່ງອອກ ປີໜຶ່ງບໍ່ຕ່ຳກວ່າ 100,000 ໂຕນ. ມີຟາມລ້ຽງສັດຫຼາຍປະເພດເກີດຂຶ້ນ, ເນື້ອທີ່ໄຮ່ຫຼຸດລົງເຖິງ 65.51 ສ່ວນຮ້ອຍ. ບັນດາໂຮງຈັກໂຮງງານໄດ້ເກີດຂຶ້ນຫຼາຍແຫ່ງ, ສ່ວນໃຫຍ່ແມ່ນຕິດພັນກັບການປຸງແຕ່ງການຜະລິດກະສິກຳ ແລະ ວັດສະດຸກໍ່ສ້າງ. ຕາໜ່າງໄຟຟ້າໄດ້ຮັບການຂະຫຍາຍຕົວກວມ 40.50 ສ່ວນຮ້ອຍ. ສະເລ່ຍພົນລະເມືອງ 16 ຄົນໃດມີໂທລະສັບໜຶ່ງໜ່ວຍ. ປະຊາຊົນບັນດາເຜົ່າໄດ້ນຳໃຊ້ນ້ຳປະປາ, ນ້ຳບາດານ ແລະ ນ້ຳສະອາດກວມ 82.02 ສ່ວນຮ້ອຍ. ໄດ້ຂະຫຍາຍເຄືອຂ່າຍໂທລະພາບຂະໜາດ 300 ວັດຢູ່ເມືອງເຊໂປນ, ໄດ້ຕັດສິນໃຈລົງທຶນສ້າງສະໜາມກິລາແຫ່ງໃໝ່ ມູນຄ່າ 83 ຕື້ກວ່າກີບ. ການພັດທະນາຂອງແຂວງໄດ້ເຮັດໃຫ້ຄອບຄົວທຸກຍາກໃນທົ່ວແຂວງຫຼຸດລົງເຫຼືອພຽງ 19.04 ສ່ວນຮ້ອຍຂອງຄອບຄົວທັງໝົດ. ແຕ່ປີ 2006 ຫາປີ 2010 ຄະນະພັກ, ຄະນະນຳແຂວງສະຫວັນນະເຂດ ໄດ້ນຳພາການປະຕິບັດເນື້ອໃນຈິດໃຈສີ່ບຸກທະລຸ ຄື ບຸກທະລຸທາງດ້ານຈິນຕະນາການ, ດ້ານການພັດທະນາຊັບພະຍາກອນມະນຸດ, ດ້ານການແກ້ໄຂລະບອບລະບຽບການໃນການບໍລິຫານຄຸ້ມຄອງ ແລະ ດ້ານການແກ້ໄຂຄວາມທຸກຍາກ. ຜົນງານທີ່ພົ້ນເດັ່ນທີ່ສຸດກໍແມ່ນການຂະຫຍາຍພັກ, ການສຶກສາອົບຮົມການເມືອງແນວຄິດໃຫ້ພະນັກງານສະມາຊິກພັກ, ການພັດທະນາແຫຼ່ງນ້ຳເພື່ອການຜະລິດ ແລະ ການຂຸດຄົ້ນລາຍຮັບ. ແຕ່ປີ 2011 ຫາປີ 2015 ແຂວງສະຫວັນນະເຂດໄດ້ສຸມທຸກກຳລັງ ແລະ ຄວາມສາມາດເຂົ້າໃນການຮັບປະກັນຄວາມມີສະຖຽນລະພາບທາງດ້ານການເມືອງ, ເຮັດໃຫ້ເສດຖະກິດຂະຫຍາຍຕົວເພີ່ມຂຶ້ນໂດຍສະເລ່ຍ 12.4 ສ່ວນຮ້ອຍຕໍ່ປີ. ສະເລ່ຍລາຍໄດ້ຕໍ່ຫົວຄົນ 1,785 ໂດລາສະຫະລັດຕໍ່ຄົນຕໍ່ປີ. ການຜະລິດເຂົ້າສະເລ່ຍ 864 ກິໂລຕໍ່ຄົນຕໍ່ປີ. ມາຮອດວັນທີ 26 ພະຈິກ ປີ 2014 ສາມາດປະກາດຈົບຊັ້ນປະຖົມບຳລຸງ, ສ້າງບ້ານພັດທະນາໄດ້ 171 ບ້ານ, 111,719 ຄອບຄົວ. ກໍ່ສ້າງພື້ນຖານໂຄງລ່າງໃນທຸກໆເມືອງ, ພິເສດ ເສັ້ນທາງສາຍຫຼັກເກືອບທຸກເສັ້ນໃນນະຄອນໄກສອນພົມວິຫານ ໄດ້ຖືກປູດ້ວຍເບຕົງເສີມເຫຼັກ. ແຕ່ປີ 2015 ຫາປີ 2020 ແຂວງສະຫວັນນະເຂດໄດ້ຮັບຮອງເອົາຄຳຂວັນຍຸດທະສາດຂອງແຂວງຄື ສຸມທຸກກຳລັງແຮງ ສ້າງແຂວງສະຫວັນນະເຂດໃຫ້ເຂັ້ມແຂງຮອບດ້ານ, ປະຊາຊົນຮັ່ງມີຜາສຸກ. ຜົນງານທີ່ພົ້ນເດັ່ນກໍແມ່ນແຂວງມີຄວາມສາມາດສະໜອງສະບຽງອາຫານພຽງພໍ ແລະ ມີສ່ວນເປັນວັດຖຸດິບປຸງແຕ່ງ, ຂາຍເຂົ້າສົ່ງອອກເປັນສິນຄ້າໄດ້ 300,000 ກວ່າໂຕນຕໍ່ປີ. ເຂົ້າຈ້າວຫອມສະຫວັນກໍໄດ້ຖືກຈັດສົ່ງໄປຂາຍທົດລອງຢູ່ຕະຫຼາດອາຊີເອີຣົບຫຼາຍກວ່າ 20 ປະເທດ. ເຫດການທີ່ໂດດເດັ່ນອີກກໍແມ່ນໄດ້ຮັບຮອງນະຄອນໄກສອນພົມວິຫານໃນປີ 2018 ພ້ອມໆກັບການເພີ່ມຂຶ້ນຂອງປະຊາກອນສະຫວັນນະເຂດເປັນ 1 ລ້ານຄົນ. ສ່ວນດ້ານການພົວພັນຕ່າງປະເທດ ກໍແມ່ນໄດ້ເປີດນຳໃຊ້ຫໍພິພິທະພັນມູນເຊື້ອໄຊຊະນະຮ່ວມສຳພັນສູ້ຮົບລາວ-ຫວຽດນາມ ບໍລິເວນທາງເລກ 9 ບ້ານດົງ ເມືອງເຊໂປນ. ແຕ່ປີ 2021 ຫາປີ 2025 ແຂວງສະຫວັນນະເຂດໄດ້ຮັບການຂະຫຍາຍຕົວໃນທຸກໆດ້ານ. ການພັດທະນາຂອງແຂວງໄດ້ໂດດເດັ່ນກວ່າເວລາໃດໝົດ. ສິ່ງທີ່ຄ້ຳປະກັນໃຫ້ແກ່ການພັດທະນາໃນແຕ່ລະດ້ານນັ້ນ ແມ່ນການຮັບປະກັນສະຖຽນລະພາບທາງດ້ານການເມືອງ, ສັງຄົມມີຄວາມສະຫງົບ, ບັນຫາປາກົດການຫຍໍ້ທໍ້ໃນສັງຄົມໄດ້ຮັບການເອົາໃຈໃສ່ແກ້ໄຂ ຢ່າງຖືກຕ້ອງເໝາະສົມ. ການປັບປຸງພັກທາງດ້ານການເມືອງ, ແນວຄິດ ແລະ ການຈັດຕັ້ງໃຫ້ປອດໃສ, ເຂັ້ມແຂງ, ໜັກແໜ້ນ ແມ່ນບັນລຸໄດ້ໂດຍພື້ນຖານ. ການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນ ໄດ້ຮັບການຍົກລະດັບດີຂຶ້ນກວ່າເກົ່າ, ເຊິ່ງສາມາດຍາດໄດ້ຜົນສຳເລັດອັນພົ້ນເດັ່ນເປັນພື້ນຖານໃນແຕ່ລະດ້ານ. ເຖິງແມ່ນວ່າສະພາບການພາຍໃນຈະມີຄວາມສະຫງົບໂດຍພື້ນຖານ, ແຕ່ແຂວງສະຫວັນນະເຂດຍັງໄດ້ຫັນເອົາແນວທາງປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານ ໄປຈັດຕັ້ງປະຕິບັດ ຕິດພັນກັບການຈັດຕັ້ງປະຕິບັດວາລະແຫ່ງຊາດ ວ່າດ້ວຍການແກ້ໄຂບັນຫາຢາເສບຕິດ ໃຫ້ກາຍເປັນໜ້າທີ່ຄວາມຮັບຜິດຊອບຂອງທຸກພາກສ່ວນໃນສັງຄົມ, ສາມາດຄວບຄຸມໄດ້ສະພາບການໃນແຕ່ລະໄລຍະ, ໂດຍເອົາໃຈໃສ່ເຄື່ອນໄຫວກວດກາ, ລາດຕະເວນ, ປ້ອງກັນ, ສະກັດກັ້ນ ແລະ ແກ້ໄຂບັນດາປາກົດການຫຍໍ້ທໍ້ຢູ່ບໍລິເວນຊາຍແດນແຕ່ລະດ່ານ, ມີຄວາມສະຫງົບ ແລະ ມີຄວາມເປັນລະບຽບຮຽບຮ້ອຍໂດຍພື້ນຖານ. ອັນພົ້ນເດັ່ນ ໄດ້ປັບປຸງລະບົບການຄຸ້ມຄອງສຳມະໂນຄົວ ແລະ ອອກບັດປະຈຳຕົວດ້ວຍລະບົບທັນສະໄໝ. ນອກຈາກນັ້ນ, ຍັງສາມາດເກັບກູ້ອາວຸດເສິກ ແລະ ທາດລະເບີດ, ພ້ອມທັງທຳລາຍອາວຸດລ່າເນື້ອຈຳນວນຫຼວງຫຼາຍ. ໃນເມື່ອສັງຄົມມີຄວາມສະຫງົບປອດໄພ, ໄດ້ສົ່ງຜົນເຮັດໃຫ້ການຂະຫຍາຍຕົວທາງດ້ານເສດຖະກິດຂອງແຂວງ ສະເລ່ຍຢູ່ໃນລະດັບ 8 ສ່ວນຮ້ອຍ. ລວມຍອດຜະລິດຕະພັນພາຍໃນ ຫຼື GDP ບັນລຸໄດ້ 40,698 ຕື້ກວ່າກີບ, ສະເລ່ຍລາຍໄດ້ 35,790,000 ກີບຕໍ່ຄົນຕໍ່ປີ. ໂຄງປະກອບເສດຖະກິດໄດ້ມີການຫັນປ່ຽນຢ່າງຕັ້ງໜ້າ, ໂດຍສະເພາະຂະແໜງອຸດສາຫະກຳປຸງແຕ່ງຂະຫຍາຍຕົວເພີ່ມຂຶ້ນ 10.04 ສ່ວນຮ້ອຍ, ຂະແໜງກະສິກຳຂະຫຍາຍຕົວເພີ່ມຂຶ້ນ 4.10 ສ່ວນຮ້ອຍ ແລະ ຂະແໜງການບໍລິການຂະຫຍາຍຕົວບັນລຸ 8.10 ສ່ວນຮ້ອຍ. ການຈັດເກັບລາຍຮັບເຂົ້າງົບປະມານຂອງແຂວງປະຕິບັດໄດ້ 15,844 ຕື້ກວ່າກີບ, ລື່ນແຜນການ 35.78 ສ່ວນຮ້ອຍ ແລະ ການຄຸ້ມຄອງລາຍຈ່າຍປະຕິບັດໄດ້ 5,175 ຕື້ກີບ, ເທົ່າກັບ 96.57 ສ່ວນຮ້ອຍຂອງແຜນການ. ພົ້ນເດັ່ນແມ່ນເລີ່ມແຕ່ປີ 2021 ຫາປີ 2022 ແຂວງສະຫວັນນະເຂດ ຈາກທີ່ເຄີຍເປັນແຂວງຂາດດຸນ ແລະ ສູນກາງໄດ້ດຸ່ນດ່ຽງມາໃຫ້ແຂວງໃນເມື່ອກ່ອນ, ແຕ່ຕາມການຄາດຄະເນໝົດປີ 2025 ຈະສາມາດດຸນໃຫ້ສູນກາງຄືນໄດ້. ແຫຼ່ງທຶນພັດທະນາແຂວງບັນລຸໄດ້ 52,708 ຕື້ກວ່າກີບ, ລື່ນແຜນການ 55.66 ສ່ວນຮ້ອຍ. ໃນນັ້ນ, ການລົງທຶນເອກະຊົນພາຍໃນ ແລະ ຕ່າງປະເທດ ບັນລຸໄດ້ 34,084 ຕື້ກວ່າກີບ, ເທົ່າກັບ 256 ສ່ວນຮ້ອຍຂອງແຜນການ, ກວມເອົາ 64.88 ສ່ວນຮ້ອຍຂອງທຶນທັງໝົດ. ພົ້ນເດັ່ນແມ່ນທຶນປະກອບສ່ວນຂອງປະຊາຊົນ ບັນລຸໄດ້ 170 ຕື້ກວ່າກີບ, ໂດຍສຸມໃສ່ປັບປຸງ ແລະ ສ້ອມແປງເສັ້ນທາງເບຕົງ 110 ເສັ້ນ, ລວງຍາວ 29.96 ກິໂລແມັດ, ສ້ອມແປງທາງດິນແດງ 168 ເສັ້ນ, ລວງຍາວ 756 ກິໂລແມັດ ແລະ ສ້ອມແປງຂົວ 33 ແຫ່ງ. ດ້ານກະສິກຳກໍໄດ້ຮັບການຂະຫຍາຍປັບປຸງໃຫ້ດີຂຶ້ນເທື່ອລະກ້າວ, ໄດ້ລົງທຶນໃສ່ການຍົກລະດັບສັນຝາຍ ແລະ ຂຸດລອກອ່າງເກັບນ້ຳ, ສືບຕໍ່ກໍ່ສ້າງຊົນລະປະທານຂະໜາດກາງ ເພື່ອສະໜອງນ້ຳໃຫ້ເນື້ອທີ່ການຜະລິດໄດ້ສອງລະດູ, ສົ່ງຜົນໃຫ້ສາມາດຜະລິດເຂົ້າເປືອກໄດ້ 4,036,000 ກວ່າໂຕນ, ເທົ່າກັບ 97.15 ສ່ວນຮ້ອຍຂອງແຜນການ, ດ້ວຍສະມັດຕະພາບ 3.62 ໂຕນຕໍ່ເຮັກຕາ. ໄດ້ສົ່ງເຂົ້າສານອອກຂາຍຕ່າງປະເທດຈຳນວນ 130,057 ໂຕນ, ມູນຄ່າ 135 ລ້ານ 6 ແສນກວ່າໂດລາສະຫະລັດ. ສາມາດຂະຫຍາຍນາໄຮ່ນ້ອຍເປັນນາໄຮ່ໃຫຍ່ໄດ້ 300 ເຮັກຕາຢູ່ເຈັດເມືອງ, ໄດ້ສົ່ງເສີມການປູກອ້ອຍ, ມັນຕົ້ນ, ຢາສູບ ແລະ ພືດອຸດສາຫະກຳອື່ນໆ ເພື່ອປ້ອນໂຮງງານປຸງແຕ່ງພາຍໃນ ແລະ ສົ່ງອອກ, ສາມາດຜະລິດໄດ້ 1,607,000 ໂຕນຕໍ່ປີ, ເທົ່າກັບ 89.62 ສ່ວນຮ້ອຍຂອງແຜນການ. ນອກຈາກນີ້ ຍັງໄດ້ສົ່ງເສີມການລ້ຽງສັດເປັນຟາມທັນສະໄໝ ເພື່ອສະໜອງທາດຊີ້ນ, ປາ ແລະ ໄຂ່, ປະຕິບັດໄດ້ 490,435 ໂຕນ, ເທົ່າກັບ 98.94 ສ່ວນຮ້ອຍຂອງແຜນການ, ສະເລ່ຍໃສ່ຫົວຄົນໄດ້ 90.27 ກິໂລຕໍ່ຄົນຕໍ່ປີ. ດ້ານອຸດສາຫະກຳ ແລະ ການຄ້າ ໄດ້ຮັບການປັບປຸງ ແລະ ສົ່ງເສີມ, ເຮັດໃຫ້ທົ່ວແຂວງ ມີມູນຄ່າການຄ້າ 17,641 ລ້ານໂດລາສະຫະລັດ, ລື່ນແຜນ 4 ສ່ວນຮ້ອຍ. ນອກຈາກນີ້ຍັງໄດ້ດຸນການຄ້າມູນຄ່າ 3,062 ລ້ານໂດລາສະຫະລັດ. ວິສາຫະກິດຂະໜາດນ້ອຍ ແລະ ກາງ ໄດ້ເຂົ້າເຖິງແຫຼ່ງທຶນ ຄິດເປັນມູນຄ່າ 57 ຕື້ກວ່າກີບ. ມີໂຮງງານຜະລິດອຸດສາຫະກຳປຸງແຕ່ງທັງໝົດ 766 ໂຮງງານ. ການຜະລິດເປັນສິນຄ້າໄດ້ຮັບການຂະຫຍາຍຕົວ ແລະ ໄດ້ຮັບກາໝາຍເປັນສິນຄ້າໜຶ່ງເມືອງໜຶ່ງຜະລິດຕະພັນ ຫຼື ໂອດອບ ເພີ່ມຂຶ້ນ 18 ຫົວໜ່ວຍ, ລວມມີ 67 ຜະລິດຕະພັນ. ນອກຈາກນີ້ ໄດ້ສົມທົບກັບຜູ້ປະກອບການ ຈັດກິດຈະກຳຂາຍສິນຄ້າຫຼຸດລາຄາຕາມນະໂຍບາຍຂອງລັດຖະບານ ເພື່ອແກ້ໄຂຊີວິດການເປັນຢູ່ຂອງພະນັກງານ, ທະຫານ, ຕຳຫຼວດ ແລະ ພໍ່ແມ່ປະຊາຊົນ ສະເລ່ຍສອງຄັ້ງຕໍ່ເດືອນ. ໄດ້ສຸມໃສ່ກໍ່ສ້າງ ແລະ ຟື້ນຟູຍົກລະດັບທາງ, ຂົວ, ເສັ້ນທາງແຕ່ແຂວງຫາເມືອງ, ເມືອງຫາບ້ານ ແລະ ບ້ານຫາບ້ານ ໃຫ້ທ່ຽວໄດ້ສອງລະດູ. ຮອດປັດຈຸບັນສາມາດບັນລຸໄດ້ 965 ບ້ານ, ເພີ່ມຂຶ້ນ 58 ບ້ານ ຈາກປີ 2020 ໂດຍຈັດຕັ້ງປະຕິບັດ 97 ໂຄງການ, ມູນຄ່າ 1,795 ຕື້ກີບ. ໄດ້ຊີ້ນຳການພັດທະນາຕົວເມືອງໄປຄຽງຄູ່ກັບການສ້າງປ້ອງກັນຕາຝັ່ງເຈື່ອນແຄມຂອງ ສຳເລັດແລ້ວຍ່ານໜຶ່ງ ໄລຍະໜຶ່ງ ທີ່ເປັນໃບໜ້າພັດທະນາໃໝ່ຂອງແຂວງ. ພ້ອມກັນນີ້ ສຳເລັດໂຄງການກໍ່ສ້າງຂົວເບຕົງອັດແຮງສາມແຫ່ງ ຄື ເຊຈຳພອນ ເມືອງອາດສະພອນ, ເຊລະນອງ ເມືອງນອງ, ເຊປອງ ເມືອງທ່າປາງທອງ. ພົ້ນເດັ່ນແມ່ນການປະກອບທຶນຂອງປະຊາຊົນຊັ້ນຄົນ ແລະ ອົງການພຸດທະສາສະໜາສຳພັນລາວ ເຂົ້າໃນການກໍ່ສ້າງພື້ນຖານໂຄງລ່າງຮັບໃຊ້ຊຸມຊົນ ລວມເປັນມູນຄ່າ 20 ຕື້ກວ່າກີບ, ເຂົ້າໃນການກໍ່ສ້າງທາງເບຕົງພາຍໃນບ້ານ 25 ກິໂລແມັດ, ທາງດິນແດງເຂົ້າບ້ານ 514 ກິໂລແມັດ ແລະ ສ້ອມແປງຂົວ 25 ແຫ່ງ. ການຂະຫຍາຍຕາໜ່າງໄຟຟ້າເຂົ້າບ້ານໄດ້ເພີ່ມຂຶ້ນຈຳນວນ 32 ບ້ານ, ມີ 2,010 ຄອບຄົວ, ເຊິ່ງລວມມີບ້ານທີ່ໄດ້ຊົມໃຊ້ໄຟຟ້າແລ້ວ 1,002 ບ້ານ, ເທົ່າກັບ 96.90 ສ່ວນຮ້ອຍຂອງບ້ານໃນທົ່ວແຂວງ. ມີຄອບຄົວທີ່ໄດ້ຊົມໃຊ້ໄຟຟ້າ 205,059 ຄອບຄົວ. ນອກຈາກນີ້ ໄດ້ອຳນວຍຄວາມສະດວກ ແລະ ຊຸກຍູ້ການສຳຫຼວດກໍ່ສ້າງພະລັງງານທົດແທນ ໄປພ້ອມໆກັບການປັບປຸງກົນໄກການຄຸ້ມຄອງ, ຂຸດຄົ້ນ, ປຸງແຕ່ງ ແລະ ສົ່ງອອກແຮ່ທາດເຂົ້າສູ່ລະບຽບກົດໝາຍຢ່າງເຂັ້ມງວດ. ເຂດເສດຖະກິດພິເສດສະຫວັນນະເຂດ ໄດ້ຊຸກຍູ້ສົ່ງເສີມອຳນວຍຄວາມສະດວກ ແລະ ຍາດແຍ່ງເອົາການລົງທຶນຂອງຕ່າງປະເທດເພີ່ມຂຶ້ນ 51 ຫົວໜ່ວຍ, ມູນຄ່າການລົງທຶນ 97 ລ້ານ 4 ແສນໂດລາສະຫະລັດ. ປະກອບສ່ວນມອບພັນທະອາກອນເຂົ້າງົບປະມານໄດ້ລື່ນແຜນການ 67.43 ຕື້ກວ່າກີບ. ໄດ້ເປີດທົດລອງການນຳໃຊ້ເສັ້ນທາງຂົນສົ່ງສິນຄ້າສະເພາະ ແຕ່ສົ້ນຂົວມິດຕະພາບ 2 ຫາທ່າບົກ ເຂດເສດຖະກິດພິເສດສະຫວັນນະເຂດ ແລະ ນຳໃຊ້ລະບົບການຈັດເກັບລາຍຮັບທີ່ທັນສະໄໝຢູ່ສອງດ່ານສາກົນ ຄື ຂົວມິດຕະພາບ 2 ແລະ ແດນສະຫວັນ ໄປພ້ອມໆກັນກັບການສຳຫຼວດອອກແບບພັດທະນາພື້ນຖານໂຄງລ່າງຢູ່ສອງດ່ານສາກົນດັ່ງກ່າວ. ນອກຈາກນັ້ນ ຍັງໄດ້ຮ່ວມມືກັບແຂວງກວາງຈີ ສາທາລະນະລັດສັງຄົມນິຍົມຫວຽດນາມ ສຶກສາຄວາມເປັນໄປໄດ້ໃນການພັດທະນາໂຄງການເຂດການຄ້າຊາຍແດນແດນສະຫວັນ ເພື່ອພັດທະນາການຄ້າ, ການລົງທຶນ ແລະ ການຮ່ວມມືໃຫ້ຂະຫຍາຍຕົວຂຶ້ນກວ່າເກົ່າ. ໄດ້ສຸມໃສ່ປະຕິບັດຍຸດທະສາດ ແລະ ນະໂຍບາຍການສຶກສາໄດ້ເກົ້າຄາດໝາຍ. ຊຸກຍູ້ວຽກພັດທະນາການສຶກສາວິຊາຊີບພາກລັດ ແລະ ເອກະຊົນທີ່ມີຢູ່ໃນແຂວງຢ່າງເປັນລະບົບ ແລະ ຕອບສະໜອງໄດ້ກັບຄວາມຮຽກຮ້ອງຕ້ອງການຂອງຕະຫຼາດແຮງງານຈຳນວນໜຶ່ງ. ອົງການປົກຄອງແຂວງໄດ້ນຳໃຊ້ງົບປະມານຈຳນວນໜຶ່ງ ແລະ ຈາກລະດົມການປະກອບສ່ວນຂອງສັງຄົມ ເພື່ອຈັດຊື້ອຸປະກອນການຮຽນ, ຊຸດເຄື່ອງນຸ່ງນັກຮຽນ ໄປມອບຢູ່ໂຮງຮຽນ 87 ແຫ່ງທີ່ຂາດເຂີນ ແລະ ຫ່າງໄກສອກຫຼີກຂອງແຂວງ. ຄຽງຄູ່ກັນນັ້ນ, ຍັງໄດ້ຈັດສັນງົບປະມານຂອງແຂວງ ຈ້າງຄູອາສາຈຳນວນ 118 ຄົນ ເພື່ອຫຼຸດຜ່ອນການສອນຫ້ອງຄວບ ແລະ ເພີ່ມອັດຕາເບ້ຍລ້ຽງໃຫ້ແກ່ນັກສຶກສາສາຍຄູ ແລະ ສາຍອາຊີວະ ແຕ່ລະຊັ້ນຮຽນ ເພື່ອທົດແທນຄູບຳນານ. ພ້ອມກັນນັ້ນກໍໄດ້ໂຮມຫ້ອງຮຽນ ແລະ ໂຮມໂຮງຮຽນຂະໜາດນ້ອຍທີ່ເງື່ອນໄຂບໍ່ພ້ອມໃຫ້ເປັນໂຮງຮຽນຂະໜາດໃຫຍ່ ເພື່ອຫຼຸດຜ່ອນການຂາດແຄນຄູໄດ້ 100 ແຫ່ງ. ສຳເລັດການກໍ່ສ້າງໂຮງຮຽນກິນນອນ, ໂຮງຮຽນມັດທະຍົມສອງຊັ້ນ, ປະຖົມຫ້າຫ້ອງ, ຫໍພັກຄູ, ນັກຮຽນ, ພ້ອມໂຮງອາຫານ, ຢູ່ກຸ່ມບ້ານຈຽງຕູບ ເມືອງເຊໂປນ. ວຽກງານສາທາລະນະສຸກ ໄດ້ຖືເອົາການອະນາໄມກັນພະຍາດ ແລະ ສົ່ງເສີມສຸຂະພາບເປັນຕົ້ນຕໍ, ປະຕິບັດນະໂຍບາຍປິ່ນປົວປົກຄຸມທົ່ວເຖິງ ຕາມລະບຽບກອງທຶນປະກັນສຸຂະພາບແຫ່ງຊາດ. ບັນດາພື້ນຖານໂຄງລ່າງ, ອຸປະກອນການແພດ, ຄຸນນະພາບການບໍລິການ, ວຽກງານການປິ່ນປົວຂອງໂຮງໝໍທຸກຂັ້ນ, ລວມທັງສຸກສາລາ ໄດ້ຮັບການກໍ່ສ້າງ ແລະ ປັບປຸງໃຫ້ມີຄຸນນະພາບດີຂຶ້ນກວ່າເກົ່າ. ໂດຍສະເພາະໄດ້ສຳເລັດການປັບປຸງຕໍ່ເຕີມຕຶກສຸກເສີນມົນລະສຸມຂອງໂຮງໝໍແຂວງໃຫ້ເປັນທັນສະໄໝ, ລວມທັງກໍ່ສ້າງ ແລະ ປັບປຸງໂຮງໝໍເມືອງ, ສຸກສາລາ, ໂດຍສະເພາະແມ່ນຢູ່ເຂດຊົນນະບົດ, ທຸລະກັນດານ ແລະ ຫ່າງໄກສອກຫຼີກ ດ້ວຍການລະດົມທຶນຈາກສັງຄົມ. ສາມາດບັນລຸໄດ້ 10 ຄາດໝາຍ, ບ້ານສາທາລະນະສຸກແບບຢ່າງໄດ້ຖືກຮັບຮອງ 1,020 ບ້ານ, ເທົ່າກັບ 98.74% ຂອງບ້ານທັງໝົດໃນທົ່ວແຂວງ. ໄດ້ສະກັດກັ້ນ ແລະ ປ້ອງກັນການແຜ່ລະບາດຂອງພະຍາດຕາມລະດູການ ແລະ ການລະບາດຂອງພະຍາດຕ່າງໆ, ໂດຍສະເພາະສາມາດຄວບຄຸມ ແລະ ຈຳກັດການລະບາດຂອງພະຍາດໂຄວິດ-19 ບໍ່ໃຫ້ແຜ່ລາມ ແລະ ບໍ່ໃຫ້ຂະຫຍາຍອອກເປັນວົງກວ້າງໄດ້ເປັນຢ່າງດີ. ອັນທີ່ພົ້ນເດັ່ນແມ່ນໄດ້ສຳເລັດການປະກາດເປັນແຂວງຍຸຕິການຖ່າຍສະຊາຍໃນຕົ້ນປີ 2025. ວຽກງານວັດທະນະທຳ ແລະ ການທ່ອງທ່ຽວ ໄດ້ຮັບການປັບປຸງດີຂຶ້ນ. ວັດທະນະທຳ, ຮີດຄອງປະເພນີອັນດີງາມຂອງທ້ອງຖິ່ນ ໄດ້ຮັບການອະນຸລັກ ແລະ ເສີມຂະຫຍາຍ. ສ້າງບ້ານວັດທະນະທຳໃໝ່ໄດ້ 120 ບ້ານ, ສ້າງຄອບຄົວວັດທະນະທຳໃໝ່ໄດ້ 11,560 ຄອບຄົວ. ຄຽງຄູ່ກັນນີ້ ຍັງໄດ້ເອົາໃຈໃສ່ສົ່ງເສີມ ແລະ ສ້າງສູນຜະລິດເຄື່ອງດົນຕີພື້ນເມືອງລາວປະເພດແຄນ ແລະ ຝຶກອົບຮົມດົນຕີພື້ນເມືອງ, ຈັດການແຂ່ງຂັນຄັດເລືອກລຳຄອນສະຫວັນ, ເປົ່າແຄນ, ກອງຕຸ້ມ, ກອງຫາງ. ບັນດາຫົວໜ່ວຍທຸລະກິດໂຮງແຮມ, ເຮືອນພັກ, ຮ້ານອາຫານ, ຮ້ານບັນເທີງ ໄດ້ຮັບການປັບປຸງດ້ານການບໍລິການດີຂຶ້ນ. ນອກຈາກນີ້ ຍັງໄດ້ຈັດງານເປີດປີທ່ອງທ່ຽວລາວທີ່ແຂວງສະຫວັນນະເຂດໃນປີ 2024 ຢ່າງຍິ່ງໃຫຍ່ ພາຍໃຕ້ຄຳຂວັນ ສາມໄຫວ້ ສີ່ເບິ່ງ ຫ້າຊົມ. ໄດ້ອອກຂ່າວໂຄສະນາເຜີຍແຜ່ແນວທາງນະໂຍບາຍຂອງພັກ, ກົດໝາຍ ແລະ ນິຕິກຳຂອງລັດ, ລວມທັງເຜີຍແຜ່ຂໍ້ມູນຂ່າວສານທີ່ສຳຄັນດ້ານຕ່າງໆ ໃຫ້ເຂົ້າເຖິງປະຊາຊົນຢ່າງກວ້າງຂວາງ ຜ່ານພາຫະນະສື່ມວນຊົນຕ່າງໆ. ໄລຍະຜ່ານມາ, ແຂວງສະຫວັນນະເຂດຍັງໄດ້ເອົາໃຈໃສ່ສ້າງ, ຍົກລະດັບສີມືແຮງງານໃນຫຼາຍສາຂາອາຊີບ, ໄປຄຽງຄູ່ກັບການຄຸ້ມຄອງຕຳແໜ່ງງານ, ຈັດຫາວຽກເຮັດງານທຳໃຫ້ແກ່ປະຊາຊົນຕາມຄວາມຕ້ອງການຂອງຕະຫຼາດແຮງງານຢູ່ພາຍໃນ ແລະ ຕ່າງປະເທດໄດ້ຢ່າງແຂງແຮງ ແລະ ທົ່ວເຖິງ, ເພື່ອຮັບປະກັນລາຍໄດ້ໝັ້ນຄົງ, ສົມເຫດສົມຜົນ ແລະ ຍົກລະດັບຊີວິດການເປັນຢູ່ຂອງຊາວຜູ້ອອກແຮງງານ, ສົ່ງເສີມການສ້າງວຽກເຮັດງານທຳຢູ່ຊົນນະບົດ ໃຫ້ມີລາຍໄດ້ສູງຂຶ້ນ ແລະ ຫຼຸດຜ່ອນຄວາມທຸກຍາກ. ໄດ້ປັບປຸງວຽກງານປະກັນສັງຄົມ ແລະ ສ້າງເງື່ອນໄຂອັນຈຳເປັນໃນການຊ່ວຍເຫຼືອຢ້ຽມຢາມພະນັກງານເສຍອົງຄະ, ນັກຮົບແຂ່ງຂັນ, ພະນັກງານປະຕິວັດ, ອາວຸໂສ, ບຳນານ, ຜູ້ອາຍຸສູງ, ຜູ້ພິການ ແລະ ຜູ້ດ້ອຍໂອກາດ, ທັງໄດ້ຮັບການປົກປ້ອງສິດ ແລະ ຜົນປະໂຫຍດຂັ້ນພື້ນຖານຈາກລະບົບປົກປ້ອງສັງຄົມນັບມື້ນັບດີຂຶ້ນ. ຍົກລະດັບຄວາມສາມາດໃນການຊ່ວຍເຫຼືອແກ້ໄຂສຸກເສີນ ແລະ ຟື້ນຟູຫຼັງໄພພິບັດໄດ້ຢ່າງວ່ອງໄວ, ທັນການ ແລະ ມີປະສິດທິຜົນ, ໄປຄຽງຄູ່ກັບການຖືສຳຄັນການເກັບກູ້ ແລະ ທຳລາຍລະເບີດບໍ່ທັນແຕກອອກຈາກພື້ນທີ່, ຮັບປະກັນເງື່ອນໄຂພັດທະນາ ແລະ ການດຳລົງຊີວິດທຳມາຫາກິນທີ່ປອດໄພໃຫ້ແກ່ປະຊາຊົນ. ໄດ້ສຳເລັດການປັບປຸງການຈັດຕັ້ງຂັ້ນພະແນກການ, ອົງການທຽບເທົ່າ ແລະ ຂັ້ນນະຄອນ, ເມືອງ, ໄດ້ປະກາດໂຮມ 12 ບ້ານໃນສາມເມືອງມາເປັນຫົກບ້ານ, ແຍກ 14 ຄຸ້ມມາເປັນ 14 ບ້ານໃນຫົກເມືອງ ແລະ ມອບໂອນສອງບ້ານຈາກເມືອງໄຊພູທອງມາຂຶ້ນກັບເມືອງສອງຄອນ. ພິເສດແມ່ນໄດ້ແກ້ໄຂບັນຫາເຂດແດນເຊື່ອມຕໍ່ກັບສອງແຂວງ ຄຳມ່ວນ ແລະ ສາລະວັນ ທີ່ແກ່ຍາວໃນຫຼາຍສະໄໝ ສຳເລັດໂດຍພື້ນຖານ. ສະພາປະຊາຊົນແຂວງສະຫວັນນະເຂດ ໃນຖານະທີ່ເປັນຕົວແທນແຫ່ງສິດ ແລະ ຜົນປະໂຫຍດຂອງປະຊາຊົນບັນດາເຜົ່າ, ນອກຈາກຕິດຕາມກວດກາອົງການປົກຄອງແຂວງ ແລະ ອົງການຕຸລາການ ໃນການເຄົາລົບການຈັດຕັ້ງປະຕິບັດລັດຖະທຳມະນູນ, ກົດໝາຍ, ນິຕິກຳໃຕ້ກົດໝາຍແລ້ວ, ຍັງໄດ້ເອົາໃຈໃສ່ຊຸກຍູ້ການສ້າງ ແລະ ປັບປຸງນິຕິກຳໃຕ້ກົດໝາຍ, ເຊິ່ງພິຈາລະນາຮັບຮອງໄດ້ 12 ສະບັບ, ປະກອບຄຳເຫັນໃສ່ແຜນການສ້າງ, ປັບປຸງ, ບັນດາຮ່າງກົດໝາຍ, ນິຕິກຳໃຕ້ກົດໝາຍ ແລະ ຮ່າງແຜນຍຸດທະສາດແຫ່ງຊາດ, ມະຕິຂອງສະພາແຫ່ງຊາດ, ປະເມີນການຈັດຕັ້ງປະຕິບັດກົດໝາຍໃນແຕ່ລະຂົງເຂດ. ພ້ອມນີ້ຍັງໄດ້ດຳເນີນກອງປະຊຸມໃຫຍ່ສະໄໝສາມັນໄດ້ເກົ້າຄັ້ງ ແລະ ວິສາມັນໜຶ່ງຄັ້ງ, ພິຈາລະນາບັນຫາສຳຄັນຕ່າງໆ ມີທັງໝົດ 379 ເນື້ອໃນ ແລະ ໄດ້ຮັບຮອງອອກເປັນມະຕິ 86 ສະບັບ. ນອກຈາກນີ້ຍັງໄດ້ຕ້ອນຮັບ ແລະ ໃຫ້ການປຶກສາທາງດ້ານກົດໝາຍແກ່ປະຊາຊົນ 282 ຄັ້ງ, ຮັບຄຳຮ້ອງຂໍຄວາມເປັນທຳທັງໝົດ 124 ເລື່ອງ, ພິຈາລະນາ ແລະ ສົ່ງໃຫ້ພາກສ່ວນທີ່ກ່ຽວຂ້ອງ 113 ເລື່ອງ ແລະ ປັດຈຸບັນກຳລັງສືບຕໍ່ຄົ້ນຄວ້າຈຳນວນ 11 ເລື່ອງ. ວຽກງານຍຸຕິທຳ ໄດ້ເຜີຍແຜ່ກົດໝາຍ, ນິຕິກຳໃຕ້ກົດໝາຍ ຢູ່ບ້ານ, ສະຖານການສຶກສາ, ຄ້າຍຄຸມຂັງ, ສູນດັດສ້າງ, ທັງໃຫ້ຄຳປຶກສາທາງດ້ານກົດໝາຍ, ສ້າງບ້ານແບບຢ່າງປະຕິບັດກົດໝາຍໄດ້ 123 ບ້ານ, ຄອບຄົວແບບຢ່າງປະຕິບັດກົດໝາຍໄດ້ 26,700 ຄອບຄົວ. ນອກຈາກນີ້ຍັງໄດ້ປັບປຸງຄະນະແກ້ໄຂຂໍ້ຂັດແຍ່ງຂັ້ນບ້ານ, ຝຶກອົບຮົມຄະນະແກ້ໄຂຂໍ້ຂັດແຍ່ງຂັ້ນບ້ານ, ໄດ້ເປີດຊຸດຝຶກອົບຮົມກົດໝາຍໄລຍະສັ້ນ 45 ວັນ ໄດ້ 17 ຊຸດ, ມີຈຳນວນ 620 ຄົນ, ຍິງ 112 ຄົນ. ສານປະຊາຊົນແຂວງໄດ້ສຸມໃສ່ການບໍລິຫານສານ, ກໍຄືການບໍລິຫານຄະດີໃຫ້ມີຄຸນນະພາບ ແລະ ປະສິດທິຜົນສູງ, ເອົາໃຈໃສ່ການພັດທະນາບຸກຄະລາກອນຂອງສານທາງດ້ານປະລິມານ ແລະ ຄຸນນະພາບ, ໂດຍຖືສຳຄັນການສຶກສາອົບຮົມ, ສ້າງຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ, ຈັນຍາບັນ, ຈັນຍາທຳ ໄປຄຽງຄູ່ກັນກັບການສ້າງເງື່ອນໄຂໃຫ້ເຂົາເຈົ້າໄດ້ຮັບການກໍ່ສ້າງ, ບຳລຸງ, ຍົກລະດັບຄວາມຮູ້ວິຊາສະເພາະ, ວິຊາການ, ທິດສະດີການເມືອງ, ການປົກຄອງ ແລະ ມີຄວາມສາມາດໃນການແກ້ໄຂຄະດີ ໃຫ້ມີຄວາມໂປ່ງໃສ, ເປັນເອກະລາດ, ເປັນທຳ. ອົງການໄອຍະການປະຊາຊົນແຂວງ ສາມາດຮັບປະກັນການຈັດຕັ້ງປະຕິບັດຢ່າງຖືກຕ້ອງ, ເຂັ້ມງວດ ແລະ ເປັນເອກະພາບໃນທົ່ວແຂວງ, ໄດ້ເຂັ້ມງວດຕິດຕາມກວດກາຄົ້ນຄວ້າກ່ຽວກັບການອອກຄຳສັ່ງນຳໃຊ້ມາດຕະການສືບສວນ, ສອບສວນ ແລະ ມາດຕະການສະກັດກັ້ນໃນທຸກຂັ້ນຕອນການດຳເນີນຄະດີຂອງເຈົ້າໜ້າທີ່. ແນວລາວສ້າງຊາດແຂວງ ໄດ້ເປັນເຈົ້າການຫັນລົງຮາກຖານ, ຈັດຕັ້ງເຜີຍແຜ່ແນວທາງນະໂຍບາຍຂອງພັກ, ລັດ ເພື່ອປຸກລະດົມຄວາມສາມັກຄີປອງດອງ ແລະ ຄວາມເປັນເອກະພາບໃຫ້ຊັ້ນຄົນຕ່າງໆ, ໂດຍຖືເອົາຂະບວນການສ້າງຄອບຄົວສາມັກຄີປອງດອງ, ບ້ານສາມັກຄີປອງດອງ ເປັນວຽກຍຸດທະສາດສຳຄັນ, ໄດ້ສຶກສາອົບຮົມການເມືອງແນວຄິດໃຫ້ຊາວໜຸ່ມ, ໄວໜຸ່ມ, ເຍົາວະຊົນ ມີນ້ຳໃຈຮັກຊາດ, ຮັກໃນການສຶກສາຮ່ຳຮຽນ, ຫ່າງໄກຈາກສິ່ງເສບຕິດ. ປັບປຸງການຈັດຕັ້ງໃຫ້ມີຄວາມໜັກແໜ້ນ, ເຂັ້ມແຂງ ແລະ ເຄື່ອນໄຫວດີເດັ່ນ, ໄດ້ຮັບທຸງໄຊສີ່ບຸກ. ປັດຈຸບັນມີສະມາຊິກຊາວໜຸ່ມປະຊາຊົນປະຕິວັດລາວເທົ່າກັບ 23 ສ່ວນຮ້ອຍຂອງເກນອາຍຸໃນທົ່ວແຂວງ. ສຶກສາອົບຮົມການເມືອງແນວຄິດໃຫ້ເອື້ອຍນ້ອງແມ່ຍິງຢ່າງຕັ້ງໜ້າ, ເສີມຂະຫຍາຍມູນເຊື້ອອັນດີງາມຂອງແມ່ຍິງ ປະກອບສ່ວນພັດທະນາຂອງແຂວງ ແລະ ປັບປຸງການຈັດຕັ້ງສະຫະພັນແມ່ຍິງແຕ່ລະຂັ້ນໃຫ້ເຂັ້ມແຂງ, ຊຸກຍູ້ການເປີດບັ້ນຂໍ້ແຂ່ງຂັນ 3 ດີ ຂະຫຍາຍອອກຢ່າງທົ່ວເຖິງ, ຂະຫຍາຍການຈັດຕັ້ງກຳມະບານເຂົ້າສູ່ຫົວໜ່ວຍການຜະລິດ, ໂຮງຈັກ, ໂຮງງານ ທັງພາຍໃນ ແລະ ຕ່າງປະເທດ ໄດ້ເພີ່ມຂຶ້ນສາມແຫ່ງ, ຂະຫຍາຍຮາກຖານກຳມະບານໄມ້ໄດ້ສອງຮາກຖານ ຢູ່ບໍລິສັດເອກະຊົນຕ່າງປະເທດ ເທົ່າກັບ 40 ສ່ວນຮ້ອຍຂອງແຜນການ. ຂະຫຍາຍສະມາຊິກກຳມະບານໄມ້ໄດ້ເທົ່າກັບ 25 ສ່ວນຮ້ອຍຂອງແຜນການ. ສະຫະພັນນັກຮົບເກົ່າແຂວງ ບັນລຸໄດ້ຜົນສຳເລັດໃນຫຼາຍດ້ານ. ທັດສະນະແນວຄິດຫຼັກໝັ້ນການເມືອງໄດ້ຮັບການປັບປຸງ ແລະ ມີຄວາມໜັກແໜ້ນກວ່າເກົ່າ. ແບບແຜນການນຳພາການເຄື່ອນໄຫວໄດ້ຫັນເຂົ້າສູ່ລະບຽບເປັນລະບົບເທື່ອລະກ້າວ. ພາຍໃນມີຄວາມສາມັກຄີເປັນເອກະພາບ ແລະ ເຮັດໜ້າທີ່ຂົນຂວາຍ, ເຕົ້າໂຮມ, ຈັດຕັ້ງ ແລະ ສຶກສາອົບຮົມສະມາຊິກນັກຮົບເກົ່າ ໃຫ້ຮັກສາທາດແທ້ມູນເຊື້ອປະຕິວັດ, ປະກອບສ່ວນເຂົ້າໃນການປັບປຸງກໍ່ສ້າງພັກ, ສ້າງອຳນາດການປົກຄອງ, ສຶກສາອົບຮົມຄົນຮຸ່ນໜຸ່ມ, ປຸກລະດົມປະຊາຊົນບັນດາເຜົ່າ ປະຕິບັດວຽກງານສາມສ້າງ ແລະ ເຂົ້າຮ່ວມໃນການຈັດຕັ້ງປະຕິບັດສອງວາລະແຫ່ງຊາດ. ແຂວງສະຫວັນນະເຂດຍັງໄດ້ເອົາໃຈໃສ່ວຽກງານກໍ່ສ້າງຮາກຖານການເມືອງ, ໂດຍໄດ້ສຸມໃສ່ຫັນກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ພະນັກງານສະມາຊິກພັກຫຼັກແຫຼ່ງ ລົງກໍ່ສ້າງຮາກຖານການເມືອງຕາມສີ່ເນື້ອໃນ ສີ່ຄາດໝາຍຢ່າງມີຈຸດສຸມ. ສ້າງບ້ານປ້ອມໝັ້ນສູ້ຮົບ, ກຸ່ມບ້ານສູ້ຮົບຕິດລຽນໄດ້ສາມກຸ່ມບ້ານ, ມີ 21 ບ້ານ, ໄປພ້ອມໆກັນກັບການອົບຮົມຫັດແອບສິລະປະຍຸດ ຍຸດທະວິທີປະຈຳປີໃຫ້ກຳລັງປະກອບອາວຸດ, ກຳລັງປ້ອງກັນຕົວ ແລະ ກຳລັງສຳຮອງຢ່າງຕໍ່ເນື່ອງ. ອົບຮົມວຽກງານສຶກສາປ້ອງກັນຊາດ, ປ້ອງກັນຄວາມສະຫງົບຢູ່ສະຖານການສຶກສາແຫ່ງຕ່າງໆ. ການພັດທະນາຊົນນະບົດ ແລະ ລຶບລ້າງຄວາມທຸກຍາກ ກໍໄດ້ຄົ້ນຄວ້າກຳນົດເອົາວຽກງານຈຸດສຸມພັດທະນາພື້ນຖານໂຄງລ່າງ ແລະ ນຳພາທຳການຜະລິດ ເພື່ອແກ້ໄຂຄວາມທຸກຍາກຂອງປະຊາຊົນໃນສີ່ຈຸດສຸມຄື ຈຸດສຸມຈຽງຕູບ ເມືອງເຊໂປນ, ຈຸດສຸມຄຳປະແໜ ເມືອງຊົນນະບູລີ, ຈຸດສຸມຕັງອາໄລ ເມືອງນອງ, ຈຸດສຸມແກ້ງລີ້ນ ເມືອງນອງ. ມາຮອດປີ 2025 ທົ່ວແຂວງມີ 1,034 ບ້ານ, ມີ 174,668 ຄອບຄົວ. ສ້າງເມືອງພົ້ນທຸກໄດ້ເພີ່ມຂຶ້ນຫ້າເມືອງ, ລວມເປັນ 11 ເມືອງ ແລະ ມີເງື່ອນໄຂຈະພົ້ນທຸກໃນຕໍ່ໜ້າສີ່ເມືອງຄື ເມືອງນອງ, ເມືອງເຊໂປນ, ເມືອງພີນ ແລະ ເມືອງພະລານໄຊ. ໄປພ້ອມດຽວກັນນັ້ນ, ຍັງສ້າງເມືອງເຂັ້ມແຂງຮອບດ້ານ ໄດ້ແກ່ ນະຄອນໄກສອນພົມວິຫານ ແລະ ເມືອງສອງຄອນ. ນອກຈາກການພັດທະນາພາຍໃນແຂວງແລ້ວ, ສະຫວັນນະເຂດຍັງໄດ້ເອົາໃຈໃສ່ປະຕິບັດແນວທາງການຕ່າງປະເທດຂອງພັກຢ່າງສະເໝີຕົ້ນສະເໝີປາຍ, ໂດຍເປີດກວ້າງການພົວພັນຮ່ວມມືແບບຫຼາຍທິດ, ຫຼາຍຝ່າຍ ແລະ ຫຼາຍຮູບແບບ, ເປັນຕົ້ນ ການຮ່ວມມືກັບສາທາລະນະລັດສັງຄົມນິຍົມຫວຽດນາມ, ສືບຕໍ່ຮ່ວມມືກັບສາທາລະນະລັດປະຊາຊົນຈີນ, ໂດຍໄດ້ພົວພັນແບບຄູ່ຮ່ວມມືຍຸດທະສາດຮອບດ້ານ, ໝັ້ນຄົງ, ຍາວນານ, ຕາມທິດສີ່ດີ, ຮັກສາຄຳໝັ້ນສັນຍາ ແລະ ສາຍພົວພັນຮ່ວມມືບົນພື້ນຖານແຫ່ງໄມຕີຈິດມິດຕະພາບ, ຖານບ້ານໃກ້ເຮືອນຄຽງທີ່ດີຕໍ່ກັນ ກັບບັນດາແຂວງຂອງລາຊະອານາຈັກໄທທີ່ມີຊາຍແດນຕິດຈອດກັນ ເພື່ອການຈະເລີນເຕີບໂຕ ແລະ ພັດທະນາແບບຍືນຍົງ. ນອກຈາກນີ້ ຍັງໄດ້ຂົນຂວາຍຍາດແຍ່ງເອົາການຊ່ວຍເຫຼືອຈາກບັນດາປະເທດເພື່ອນມິດ ແລະ ອົງການຈັດຕັ້ງສາກົນອື່ນໆຕື່ມອີກ. ແຂວງສະຫວັນນະເຂດຍັງໄດ້ຖືເປັນສຳຄັນໃນການກຳນົດພະນັກງານນຳພາຄຸ້ມຄອງ, ໂດຍໄດ້ເລືອກເຟ້ນເອົາພະນັກງານນຳພາຄຸ້ມຄອງໄປຍົກລະດັບຢູ່ພາຍໃນ ແລະ ຕ່າງປະເທດ ທັງໄລຍະສັ້ນ ແລະ ໄລຍະຍາວ. ການກໍ່ສ້າງພະນັກງານແມ່ນອີງໃສ່ມາດຖານເງື່ອນໄຂ, ຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດເປັນຫຼັກ ແລະ ຄວາມຮູ້ຄວາມສາມາດເປັນສຳຄັນ. ໂດຍອີງໃສ່ສະພາບຈຸດພິເສດຂອງແຂວງສະຫວັນນະເຂດ, ອົງຄະນະພັກແຂວງສະຫວັນນະເຂດໄດ້ວາງຄາດໝາຍສູ້ຊົນໃນການພັດທະນາແຂວງສະຫວັນນະເຂດໃນອີກ 5 ປີຂ້າງໜ້າ, ໂດຍເລີ່ມຈາກການເຊື່ອມຊຶມ ແລະ ຈັດຕັ້ງຜັນຂະຫຍາຍເນື້ອໃນມະຕິກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງຄັ້ງທີ 10 ຕິດພັນກັບມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ໂດຍສ້າງເປັນແຜນການ, ແຜນງານຢ່າງລະອຽດ ເພື່ອເຮັດໃຫ້ຄາດໝາຍສູ້ຊົນທີ່ວາງໄວ້ໃຫ້ປາກົດຜົນເປັນຈິງໃນທຸກດ້ານ, ພ້ອມທັງຍົກສູງບົດບາດການນຳພາຂອງພັກເຂົ້າສູ່ລວງເລິກໃນທຸກຂົງເຂດວຽກງານ. ກ່ອນອື່ນໝົດ ແມ່ນຕ້ອງຮັບປະກັນສະຖຽນລະພາບທາງດ້ານການເມືອງໃຫ້ທົ່ວແຂວງມີຄວາມສະຫງົບ ແລະ ປອດໄພຮອບດ້ານ, ເພີ່ມທະວີສ້າງແຂວງເປັນຫົວໜ່ວຍຍຸດທະສາດທີ່ໜັກແໜ້ນ, ປັບປຸງລະບົບຮາກຖານການເມືອງໃຫ້ມີຄວາມໜັກແໜ້ນເຂັ້ມແຂງ, ສ້າງຕັ້ງອົງການປົກຄອງຕາແສງຕາມແນວທາງປ່ຽນແປງໃໝ່ຂອງພັກ, ສູ້ຊົນພັດທະນາຊົນນະບົດຢ່າງຮອບດ້ານ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນໃຫ້ສຳເລັດໂດຍພື້ນຖານ, ສູ້ຊົນພັດທະນາເສດຖະກິດສັງຄົມໃຫ້ຂະຫຍາຍຕົວຕາມທິດຍືນຍົງໝັ້ນທ່ຽງ, ລວມຍອດຜະລິດຕະພັນພາຍໃນບັນລຸ 8 ສ່ວນຮ້ອຍຂຶ້ນໄປ ແລະ ສ້າງເສດຖະກິດເອກະລາດເປັນເຈົ້າຕົນເອງໃຫ້ໜັກແໜ້ນ ຕາມທິດພັດທະນາກະສິກຳ, ການບໍລິການ ແລະ ຫັນເປັນອຸດສາຫະກຳທັນສະໄໝເທື່ອລະກ້າວ, ສູ້ຊົນສ້າງ ແລະ ຂະຫຍາຍຖານລາຍຮັບໃຫ້ມີຄວາມໝັ້ນຄົງ ເພື່ອໃຫ້ແຂວງກາຍເປັນຫົວໜ່ວຍຍຸດທະສາດດ້ານການເງິນ, ປົກປັກຮັກສາສິ່ງແວດລ້ອມ ແລະ ລະບົບນິເວດໃຫ້ດີຂຶ້ນຕາມທິດສີຂຽວ ແລະ ຍືນຍົງ, ຍູ້ແຮງວຽກງານການສຶກສາຂັ້ນພື້ນຖານ ແລະ ພັດທະນາຊັບພະຍາກອນມະນຸດຢ່າງເປັນລະບົບ ເພື່ອຮອງຮັບການພັດທະນາເສດຖະກິດສັງຄົມໃນແຕ່ລະໄລຍະ, ປັບປຸງພື້ນຖານໂຄງລ່າງການບໍລິການສາທາລະນະສຸກໃຫ້ໄດ້ຄຸນນະພາບ ແລະ ມາດຕະຖານ, ອະນຸລັກ ແລະ ເສີມຂະຫຍາຍຄຸນຄ່າວັດທະນະທຳທີ່ເປັນເອກະລັກອັນໂດດເດັ່ນຂອງແຂວງ ໄປຄຽງຄູ່ກັບການພັດທະນາການທ່ອງທ່ຽວ, ຊອກຫາແຫຼ່ງຕະຫຼາດແຮງງານ, ຄຸ້ມຄອງ ແລະ ພັດທະນາສີມືແຮງງານໃຫ້ສອດຄ່ອງກັບຄວາມຕ້ອງການ. ໄປພ້ອມກັນນັ້ນ ກໍເພີ່ມທະວີການຄຸ້ມຄອງລັດ, ຄຸ້ມຄອງສັງຄົມດ້ວຍກົດໝາຍ, ຄຸ້ມຄອງບໍລິຫານລັດໃຫ້ເຂັ້ມແຂງທັນສະໄໝ, ຍົກສູງບົດບາດການນຳພາ ແລະ ການເຄື່ອນໄຫວຂອງແນວລາວສ້າງຊາດ, ສະຫະພັນນັກຮົບເກົ່າ ແລະ ອົງການຈັດຕັ້ງມະຫາຊົນ, ຍົກສູງບົດບາດການນຳພາວຽກງານກວດກາພັກ, ກວດກາລັດ, ການກວດສອບ ແລະ ການຕ້ານສະກັດກັ້ນການສໍ້ລາດບັງຫຼວງ, ລວມທັງການເພີ່ມທະວີການພົວພັນຮ່ວມມືກັບຕ່າງປະເທດ ຕາມແນວທາງຂອງພັກ ແລະ ນະໂຍບາຍທີ່ລັດກຳນົດໄວ້. ພາຍໃຕ້ຄຳຂວັນ ຍົກສູງບົດບາດການນຳພາຂອງຄະນະພັກແຕ່ລະຂັ້ນ, ເພີ່ມທະວີສ້າງແຂວງເປັນຫົວໜ່ວຍຍຸດທະສາດຢ່າງໜັກແໜ້ນ, ຕັ້ງໜ້າສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ສຸມໃສ່ແກ້ໄຂຄວາມທຸກຍາກຂອງປະຊາຊົນໃຫ້ໄດ້ໂດຍພື້ນຖານ. ຜົນສຳເລັດໃນການປົກປັກຮັກສາ ແລະ ພັດທະນາປະເທດຊາດໃນ 50 ປີຜ່ານມານັ້ນ ເປັນພື້ນຖານອັນແໜ້ນແກ່ນໃຫ້ແກ່ການນຳເອົາແຂວງສະຫວັນນະເຂດກ້າວຂຶ້ນຢ່າງໜັກແໜ້ນ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນໄດ້ໂດຍພື້ນຖານ, ດ້ວຍການໝູນໃຊ້ບັນດາທ່າແຮງ, ກະລາໂອກາດຂອງແຂວງສະຫວັນນະເຂດ, ບໍ່ວ່າຈະເປັນແຂວງທີ່ມີຂີດຄວາມສາມາດໃນການພັດທະນາເສດຖະກິດ, ມີທີ່ຕັ້ງຍຸດທະສາດທີ່ເປັນໃຈກາງຂອງການເຊື່ອມໂຍງເຊື່ອມຈອດກັບບັນດາແຂວງທີ່ມີເສດຖະກິດຂະຫຍາຍຕົວໄວຂອງປະເທດ, ກັບບັນດາພາກພື້ນທີ່ມີການຈະເລີນເຕີບໂຕພັດທະນາສູງ, ມີເສັ້ນທາງຍຸດທະສາດທາງຫຼວງແຫ່ງຊາດເລກ 9 ທີ່ເປັນແລວທາງເສດຖະກິດຕາເວັນອອກຕາເວັນຕົກ, ຕັດຜ່ານກັບເສັ້ນທາງຫຼວງແຫ່ງຊາດເລກທີ 13 ຈາກເໜືອຜ່ານລົງໃຕ້, ເປັນສູນບໍລິການທາງຜ່ານທີ່ມີເຂດເສດຖະກິດພິເສດສະຫວັນນະເຂດ, ມີດ່ານສາກົນຕິດຈອດກັບສອງປະເທດຄື ສາທາລະນະລັດສັງຄົມນິຍົມຫວຽດນາມ ແລະ ລາຊະອານາຈັກໄທ, ມີທ່າແຮງທາງດ້ານການພັດທະນາພະລັງງານ, ມີພື້ນຖານໂຄງລ່າງເຊື່ອມຈອດລະຫວ່າງພາກພື້ນຫາແຂວງ, ແຂວງຫາເມືອງ, ເມືອງຫາບ້ານ, ມີພົນລະເມືອງໜາແໜ້ນ, ກຳລັງແຮງງານຫຼາຍ, ມີມູນເຊື້ອດຸໝັ່ນ, ສາມັກຄີຕໍ່ສູ້ມີໄຊ, ມີເນື້ອທີ່ກວ້າງຂວາງ, ມີຄວາມອຸດົມສົມບູນ ແລະ ຫຼາກຫຼາຍທາງດ້ານຊັບພະຍາກອນທຳມະຊາດ. ຄຽງຄູ່ກັນນັ້ນ, ແຂວງສະຫວັນນະເຂດຖືເປັນດິນແດນອັນສັກສິດ, ເປັນຖິ່ນກຳເນີດຂອງປະທານໄກສອນ ພົມວິຫານ, ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ ແລະ ບັນດາຜູ້ນຳການປະຕິວັດຫຼາຍຮຸ່ນ, ນັບທັງບັນພະບຸລຸດ ແລະ ນັກຕໍ່ສູ້ເພື່ອຄວາມເປັນເອກະລາດແຫ່ງຊາດ. ດ້ວຍຄວາມເປັນນ້ຳໜຶ່ງໃຈດຽວກັນຂອງທົ່ວພັກ, ທົ່ວກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ທົ່ວປວງຊົນຊາວແຂວງສະຫວັນນະເຂດ, ເຊື່ອວ່າຈະບໍ່ມີສິ່ງໃດມາຢັບຢັ້ງການພັດທະນາແຂວງສະຫວັນນະເຂດນີ້ໄດ້. ທີ່ແຈ່ມໃສ ໃນດິນແດນຂອງລາວ ມີໄຊຍິ່ງໃຫຍ່ ສັນຕິພາບກ່າວມາ ມາພົບໜ້າພໍ່ຕາ ພໍ່ແມ່ລຸງປ້າ ແສນສຸກສົມຫວັງ ເຮົາພົບກັນໃນວັນນີ້ ຍິ່ງມີຄວາມໝາຍຍິ່ງໃຫຍ່ ບົນເສັ້ນທາງໄປ ທີ່ລາວເຮົາໄດ້ຮ່ວມໃຈກັນ ທຸກຊົນຊາດຊົນເຜົ່າ ທົ່ງພຽງພູດອຍ ມີຈິດໃຈເບີກບານ ສຸມທຸກວຽກທຸກງານ ພ້ອມກັນເສີມສ້າງບ້ານເມືອງຂອງລາວ ເວລາບໍ່ລ້າບໍ່ສວຍ ສະພາບການສຸກແສນອຳນວຍ ຈັບມືກັນຮ່ວມໃຈປອງດອງສາມັກຄີ ປົກປ້ອງສັນຕິພາບໃຫ້ໝັ້ນຄົງ ໃຫ້ໝັ້ນຄົງ ໃຫ້ໝັ້ນຄົງຕະຫຼອດໄປ ໃຫ້ໝັ້ນຄົງ.